ກໍຖືວ່າຕອນນີ້ກຳລັງຈາກທີ່ເຂົ້າຝາບ້ານໜຸ່ມໂອເສັດສິ້ນເນາະ ຄືຕອນນີ້ເພິ່ນກຳລັງທຳການຈະໃສ່ໜ້າຕ່າງບ້ານນ້ອງໂອເນາະ ຄືໜ້າຕ່າງຂອງເພິ່ນນີ້ຈະມີສີ່ດ້ານເນາະພີ່ນ້ອງເນາະ ດ້ານລະສອງໃບນີ້ແຫຼະ ມີສີ່ດ້ານ ຄືຕອນນີ້ເພິ່ນກຳລັງທຳການຈະໃສ່ນີ້ແຫຼະເນາະ ກໍບໍ່ຮູ້ວ່າຊິໄດ້ຈັກບານ ຢ້ານແຕ່ມັນຄ່ຳກ່ອນຫັ້ນແຫຼະ ທາງຊ່າງຜູ້ນີ້ເພິ່ນກໍທາສີ ຜູ້ນີ້ກໍກົບ ເອົ້າ ອັນນີ້ຈະເປັນດ້ານຂ້າງນອກພີ່ນ້ອງເອີຍ ຖືວ່າຮຽບຮ້ອຍແລ້ວ ງາມແລ້ວ ໂອເຄເລີຍ ໃຫ້ເຫັນທຸກມຸມຫັ້ນນະພີ່ນ້ອງເອີຍ ຖືກຈັງຫວະຍ່າງອອກມາໄດ້ ບ່ອນເພິ່ນຈະເຮັດບັນໄດ ກໍເລີຍໃຫ້ເບິ່ງດ້ານຂ້າງນອກໄດ້ກັບໆເລີຍ ຄັກຫຼາຍ ຄັກຫຼາຍ ງາມຫຼາຍ ເອົາ ພີ່ນ້ອງເອີຍ ກໍຖືວ່າເພິ່ນແອ້ມຂຶ້ນມື້ນີ້ ທີແລກໆວ່າຈະເສັດສິ້ນເນາະ ກໍພໍດີວ່າໄມ້ເພິ່ນເບິດພໍດີ ເບິດພໍດີ ກໍມີແຕ່ວ່າມື້ອື່ນພຸ້ນແຫຼະເພິ່ນມາແອ້ມຕໍ່ ກໍເຫຼືອແຄ່ເລັກໆນ້ອຍໆເນາະ ແລ້ວກໍຂຶ້ນໄປອັດທວານຢູ່ຂ້າງເທິງເນາະ ຫຼັງຈາກທີ່ເພິ່ນແອ້ມຂ້າງນອກແລ້ວ ເພິ່ນກໍຈະໄດ້ຂັ້ນຫ້ອງລະຫວ່າງກາງ ລະຫວ່າງກາງນີ້ແຫຼະ ນີ້ແຫຼະເພິ່ນຈະອັດທວານໂຕນີ້ມື້ອື່ນ ອັດໂຕນີ້ກໍປະມານສັກສາມແຜ່ນເນາະ ເພື່ອວ່າກັນຝົນສາດມາຕັ້ງແຕ່ຂ້າງໃຕ້ ຫຼືວ່າຂ້າງຕາເວັນຕົກພຸ້ນແຫຼະ ຄືຕອນນີ້ເພິ່ນກະກຳລັງທາສີບານປະຕູເນາະ ທາສີບານປະຕູ ມື້ອື່ນນີ້ກະສາມາດເຂົ້າບານໄດ້ ມື້ນີ້ແຫຼະຊິເຂົ້າບານໄດ້ສາມາດ ມື້ນີ້ເລີຍບໍ່? ຊິເຂົ້າເລີຍດຽວນີ້ ໂອ້ ທານີ້ແຫຼະເຂົ້າເລີຍ ໂອ້ ເອົາ ເອົາ ເພາະອັນບໍ່ແມ່ນສີສະແລັກເນາະ ເຮົາທາແລ້ວເຮົາກະສາມາດເຂົ້າໄດ້ເລີຍ ບໍ່ໄດ້ຕົວໃຫຍ່ຢ່າງນັ້ນແຫຼະ ຕົວໃຫຍ່ທາຂອບ ຖືວ່າບານໃຫຍ່ນີ້ເນາະ 80 ຄູນ 2 ແມັດໄດ້ນີ້ ຕົວນີ້ 50 ຄູນແມັດ ບໍ່ແມ່ນຮູ້ຈັກອີກ ພໍໄປຊື້ຖືກເຊີຍ ປັບແລ້ວເນາະ ປັບເຊີຍ ຄັນມັນຊິຖືກຫັ້ນນະ ຊື້ເລກນະ ເອີ ບໍ່ຊື້ເລກຄືບໍ່ເຫັນຖືກ ມັນອອກມັນບໍ່ຊື້ ເລກໃໝ່ເຂົາອັດອີກວ່າເລກ ອັ້ນຄືນນີ້ອັ້ນ ອ້າວ ມັນເປັນອະໄລຈັ່ງວ່າອັ້ນ ຢ້ານທຸກບໍ່ ໂຕອອກອັ້ນເບິດເລີຍເນາະ ຢ່າໃຫ້ຊື້ໂຕໃດເລີຍ ຊື້ໂຕໃດ ຊື້ໂຕບໍ່ມັກ ຊື້ໂຕບໍ່ຖືກ ຊື້ຢູ່ ແຕ່ວ່າ 50 50 ຫັ້ນນະ ຄົນເຄິ່ງນະ ເຂົາບໍ່ຈ່າຍ ຈ່າຍຖືກເຄິ່ງໜຶ່ງ ໂອ້ ຊື້ຫຼາຍກໍໄດ້ ເອີ ຊື້ ເອົາມັນຊິຖືກ ຊື້ຫຼາຍໂລດ ເຂົາ 800,000 ເຂົາໃຫ້ແຕ່ 400,000 ແມ່ນ ແມ່ນ 400 ລ້ານກໍໄດ້ 200 ລ້ານ ຄຸ້ມຄ່າຢູ່ເດ້ ຖ້າມັນຖືກເນາະ ຫົກໂຕ ເອົ້າ ບໍ່ ຫົກໂຕເພິ່ນບໍ່ໄດ້ອັ້ນ ຫົກໂຕນະບໍ່ອັ້ນເນາະ ບໍ່ອັ້ນ ຄັນເລກກົດນະ ພັນລະ 60 ເພິ່ນບໍ່ໄດ້ອັ້ນໃດ ໄດ້ສະເໝີໂຕນັ້ນນະ ແຕ່ວ່າຄົນເຮົາເພິ່ນຈະໄດ້ 90 ພັນລະ 90 90 ນີ້ນະ ແມ່ນ ໄດ້ແຕ່ 45 ເນາະ ແມ່ນ ໂຕນັ້ນມັນເປັນຫວຍລັດຖະບານແຫຼະ ໂຕນີ້ມັນເປັນຂອງຫວຍໃຕ້ດິນຂອງເອກະຊົນ ຂອງເພິ່ນບໍ່ມີເງິນ ແມ່ນ ເພິ່ນຫາມີເງິນ ແຕ່ວ່າເພິ່ນຢາກໄດ້ຫຼາຍ ຢາກໄດ້ຫຼາຍ ບໍ່ຢາກໃຫ້ຄົນຖືກ ເອີ ຄວາມກົວເຂົາ ເອີ ອັນນີ້ເຮົາກໍເວົ້າພື້ນໄປຊື່ດອກ ບໍ່ໄດ້ຖືກ ເວົ້າຊື່ ເອົາ ຖືວ່າເບິ່ງເພິ່ນທາສີບານປະຕູ ພີ່ນ້ອງເອີຍ ເບິ່ງໄປນຳກັນ ອັບເດດໃຫ້ເບິ່ງໄປນຳກັນ ແຕ່ກ່ອນບ່າວແອນກໍເຄີຍເປັນຊ່າງໃດ ແຕ່ກ່ອນກໍໄດ້ ກໍພໍມີຄວາມຮູ້ຢູ່ ພໍໄດ້ຢູ່ເນາະ ພໍໄດ້ຢູ່ ແຕ່ກໍບໍ່ເກັ່ງ ແຕ່ວ່າພໍໄດ້ ປູປາ ເປັນລູກນ້ອງໝູ່ຫັ້ນແຫຼະ ປູປາ ເຮັດງານກໍ່ສ້າງກັບລຸງ 2 ປີ ຂ້ອຍແດດແຮງຂ້ອຍປົກ ບໍ່ມັກປານນັ້ນ ຊິດຳນາຍັງບໍ່ຢາກຕຳຫວານເນາະ ແດດຍາມເດືອນ 4 ເດືອນ 5 ເນາະ ຂຶ້ນຫຼັງຄາມັນແດດເນາະ ໂອ້ ແດດເນາະ ຄືຄ່ຳວ່າຊິແລ້ວຈັ່ງໄດ້ຂຶ້ນແຕ່ລະມື້ ບາງເທື່ອ 3 ໂມງ 4 ໂມງເນາະ ຄັນໄດ້ຄ່ຳໄວ້ຈັ່ງເມືອບາດ ແມ່ນ ເປີດໄດ້ ບອກເອົາໄໝ ເພາະວ່າລຸງພັດໃສ່ຜູ້ນ້ອຍໆ ຂຶ້ນໄປເທິງພຸ້ນແຫຼະ ຜູ້ມຸງພຸ້ນແຫຼະ ລຸງ ແນວມາແລ້ວເນາະ ຜູ້ຕຸ້ຍໆ ເພິ່ນວ່າໃຫ້ຢືນ ເພິ່ນວ່ານະ ງານໃດງານນັ້ນໄດ້ຂຶ້ນຫຼັງຄາ ໂອ້ ຄົນຈ່ອຍໃຫ້ຂຶ້ນເທິງເບົາ ເບົາເພິ່ນວ່າ ສັງກະສີນີ້ແຮງຢ້ານເນາະ ແຮງແດດເດ້ ມຸງໂລຊິງນີ້ແຮງແດດ ປົກຕິປັບໆ ພຸ້ນແຫຼະ ຂ້າງໃນນີ້ ຍັງ ໂອ້ ແລ້ວດອກນີ້ນະ. ແຕ່ເກົ່າໃນກົບບໍ່ໄດ້ມາເລີຍ ກົບບໍ່ໄດ້ມີ. ຄືວ່າກົບໃນຕະຫຼາດນະ ເຊົ້ານີ້ເຫັນກົບໃນຕະຫຼາດ ເອົາໄວ້ແລ້ວໃດ ເຫັນເອົາເມືອກົບໄມ້ແລ້ວເນາະ. ບໍ່ ຊອຍໄວ້ກ່ອນນະ ຊອຍໄວ້ ຈານ ຈານຕອກໂລດ. ເອີ ກິນແລ້ວຈານປາດໂລດ. ຖືວ່າລົມເລີ່ມບໍ່ເຂົ້າແລ້ວ ເລີ່ມຢາກຫາຍໃຈຟື້ນແລ້ວໃດ ບັງລົມໄດ້ແລ້ວ ເອີ ບັງລົມໄດ້ແລ້ວ ສາມາດຍາມນອນນີ້ເປີດອອກໂລ່ງໆໄດ້ ເປີດແປດບານເລີຍ ຖືວ່າຄັກນະ. ເພື່ອຫາເງິນໄດ້ຊັ້ນ ໂອ້ ພີ່ນ້ອງ ບໍ່ແມ່ນງ່າຍໆເດ້ ຖືວ່າ ນີ້ມັນກໍລວມແລ້ວນີ້ ບໍ່ໄດ້ຊື້ຫັ້ນຊື້ແຕ່ວັດຖຸນີ້ ມັນເບິດເທົ່າໃດນີ້ ແມ່ນແສນປາຍແລ້ວບໍ່ນະ ລະດັບພຸ້ນແຫຼະ. ເອີ ກໍ ອ້າວ ມື້ນີ້ກໍແມ່ນ 5 ລ້ານບໍ່ ມື້ນີ້ເສຍຄ່າໄມ້ ເພິ່ນຊື້ໄມ້ມື້ນະ ເພິ່ນວ່າເທົ່າໃດ 30 ກວ່າລ້ານ. ເອີ 30 ມັນມາໃສ່ 4 ລ້ານປາຍ 5 ລ້ານ ໄລ່ທັງໂລຊອກໂລຊິງ ໂລຊິງກໍ 15 ບໍ່ ໂລຊິງກໍ 15 ບໍ່ ຍັງບໍ່ຮູ້ວ່າເທົ່າໃດ ແຕ່ວ່າ ຄືວ່າ 15 ນະ ໂລຊິງ ຄືຕອນນີ້ຮູ້ແຕ່ຄ່າວໆນະ ຄ່າສ້າງກັບຄ່າດິນກໍເບິດແສນແຫຼະ ແສນປາຍບໍ່? 150,000 ບາດແລ້ວ ໂອ້ ຫັ້ນນະ ແຕ່ວ່າໂຕອື່ນນີ້ເຮົາບໍ່ຮູ້ ແຕ່ວ່າ ຍັງບໍ່ໄດ້ຮູ້ວ່າ ແມ່ນ ໄມ້ຕອກຂອງຕາຍັງບໍ່ຈັກເນາະ ແມ່ນ ແຕ່ວ່າເຮົາຄິດໄລ່ເຫັນແບບຖ່າຍຄລິບຫັ້ນນະ ເອີ ເກືອບເບິດແສນປາຍເລີຍ ບ້ານຫຼັງນີ້ ຫ້ວຍ ລວມໆແລ້ວ 200,000 ກວ່າບໍ່ຢູ່ເລີຍ ວ່ານີ້ແຫຼະ ເນາະ ວ່ານີ້ແຫຼະ 200,000 ປາຍ ເອີ ຄືວ່ານີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ ນີ້ຊິປູນກໍທັງໝົດນີ້ກໍຊິບໍ່ເບິດດອກ 5 ລ້ານ ຫວ່າງນີ້ລະ ຫວ່າງ 5 ລ້ານນີ້ແຫຼະ ໂຕນໜຶ່ງເລີຍເນາະ ເອີ ຊິຫວ່າງນີ້ລະ ໂຕນໜຶ່ງ ຄືໂຕທີ່ລານີ້ຊິຫວ່າງນີ້ລະ 6 ລ້ານນີ້ລະ ນີ້ໆ ຖືວ່າເບິດຫຼາຍເຕີບນະພີ່ນ້ອງເອີຍ ຄັນຫາເງິນເອງນີ້ ປາດໂທ້ ໂອ້ ຕັດໄມ້ ສອງສາມແສນເນາະ ແຕ່ວ່າຫາເງິນ 3 ປີບໍ່ໄດ້ເດ້ ບໍ່ໄດ້ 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 3 ປີ 3 ປີບໍ່ໄດ້ ນອກຈາກບໍ່ຖືກລູກຜູກ ນີ້ ກໍບອກ ຄືວ່າເຮົາໄປເຮັດການເຮັດງານກໍຖືກບອກດີໆ ຈັ່ງໄດ້ ເອີ ຖືກບ່ອນລູກຜູກ ເຖົ້າແກ່ດີໄດ້ ເຖົ້າແກ່ບໍ່ດີກໍ ໂອ້ ອັນຊາດໄປເຮັດການເຮັດງານໄປຊື່ໆ ໂອ້ ບໍ່ໄດ້ດອກ ບໍ່ໄດ້ ບໍ່ໄດ້ ຄືວ່າບຸນຫຼາຍນະ ບຸນຫຼາຍ ໂອ້ ກັບເງິນເດືອນກໍສູງແນ່ ແມ່ນ ໄດ້ເດ້ ໂອ້ ນ້ອງແຕນ ໂອ້ ບຸນ ບຸນຂອງເພິ່ນ ເອີ ບາງຄົນຫາລອດລົ້ມລອດຕາຍບໍ່ໄດ້ ບໍ່ໄດ້ ບໍ່ໄດ້ ຫາຈົນແຂ້ວລ້ອມນີ້ຍັງບໍ່ໄດ້ ຄືຖ່າຍຄລິບຄົນທຸກຄົນຍາກນີ້ກໍບໍ່ແມ່ນວ່າ ຜູ້ໃດໄດ້ ຖ່າຍມາ ໂອ້ ບໍ່ແມ່ນໜ້ອຍເດ້ ໜ້ອຍນັກແທ້ເນາະ ແມ່ນ ບາງຄົນນີ້ເຂົ້າໄປລອບດຽວປັບໄດ້ເລີຍ ເອີ ມີບາງຄົນຖ່າຍຈົນ ຈົນເມື່ອຍ ຈົນເບິດເມື່ອ ຍັງບໍ່ໄດ້ບໍ່ ແມ່ນ ບຸນວາສະນາ ບໍ່ໄດ້ ບາງຄົນທຸກຈົນບໍ່ມີບ່ອນຢູ່ກໍຍັງບໍ່ໄດ້ເດ້ ແຕ່ມັນເປັນໄດເນາະ ບຸນມາກັບມັນຖືກກັບໂຊກຊະຕາທາງຜູ້ຫຼັກຜູ້ໃຫຍ່ ຄຳເວົ້າບໍ່ຖືກຈັງຫວະແດ່ ແມ່ນ ຖືກບາດດຽວເທົ່ານັ້ນເດ້ ເພາະວ່າ ຄືຄຳເວົ້າກໍ ບາດດຽວນະ ຖ້າຖາມວ່າສຳຄັນບໍ່ ກໍສຳຄັນຢູ່ ສຳຄັນຄຳເວົ້ານີ້ແຫຼະ ແມ່ນ ແລ້ວກໍຖືກສະໂຫຼກ ເອີ ຖືກໃຈຢູ່ ຖືກໃຈ ເອີ ເຮົາບໍ່ຖືກໃຈມັນບໍ່ໄດ້ເນາະ ຖືກໃຈ ແຕ່ມັນເປັນອະໄລ ມັນເປັນອັນຖືກໂລດນະ ວ່າຊັ້ນ ແມ່ນ ແຕ່ບໍ່ເວົ້າຂີ້ຕົວະເນາະ ເວົ້າຄວາມຈິງເນາະ ຄືເຮົາຊື້ເລກນີ້ແຫຼະ ເອີ ຕັ້ງໃຈປ່ອງລະແສນກໍບໍ່ຖືກ ບໍ່ຖືກ ຊື້ປ່ອງລະພັນກໍຖືກຊະ ໂອ້ຍ ມື້ໜ້າຈະເອົາປ່ອງໜັກກ່ອນ ບໍ່ຖືກຊ້ຳ ບໍ່ໄດ້ ບໍ່ໄດ້ຊ້ຳ ອັນນີ້ມັນເນາະ ກໍຖືກປັບເລີຍນີ້ ພໍ່ແມ່ບໍ່ມີ ແມ່ນ ປັບໂລດນະ ກໍບໍ່ມີນີ້ ກໍບໍ່ມີນີ້ ຢູ່ນຳປ້ານຳລຸງ ກໍປັບໂລດນະ ໃຈນີ້ກໍໄປນັ້ນແຫຼະ ແມ່ນແລ້ວຫວາ ແມ່ນ ມັນໄດ້ຫັ້ນໄດ໋ ແມ່ນ ຄົນເຮົາມັນກໍຈະມີຈຸດອ່ອນ ຈຸດອ່ອນບ່ອນດຽວຫັ້ນ ທີ່ຄືວ່າຕາມໃຈຜູ້ຫຼັກຜູ້ໃຫຍ່ເພິ່ນ ຄືອ້າຍນີ້ຄືເວົ້າແລ້ວເບິ່ງສະພາບຫັ້ນແຫຼະ ບໍ່ໄດ້ລູກໄດ້ເມຍເນາະ ແມ່ນ ເອົາງ່າຍໆ ແຕ່ເອົາຕົວເອງຍັງຊິບໍ່ລອດແລ້ວ ມັນໄປໃນຫັ້ນ ນັ້ນແຫຼະ ໄປມັນເປັນຈັ່ງໃດ ເຮົາຊິວ່າຈັ່ງໃດມັນບໍ່ໄດ້ ບາງທີຫ້ວຍຈົບ ອັນ ເພື່ອນນ້ອງໂອສ້າງໄດ້ໂບນັດກໍມີເນາະ ໂອ້ ຊົມເຊີຍໄດ້ ຊົມເຊີຍ ຢູ່ດີມີແຮງໂລດເດີ ແມ່ນ ບາງທີບໍ່ມີຜູ້ໜຶ່ງ ຜູ້ໜຶ່ງໃຫ້ກໍມີເດ້ ບໍ່ໄດ້ປາດຖະໜາ ບໍ່ໄດ້ອັນນັ້ນເນາະ ອັນນັ້ນບໍ່ປະຕິເສດເດ້ຕົວນັ້ນນະ ແມ່ນ ແມ່ນ ໃຫ້ປັບປຸງພຸ້ນແຫຼະ ແມ່ນແລ້ວ ໂອ້ ຊົມເຊີຍ ເພິ່ນວ່າເຮັດງາມຫຼາຍ ນັ້ນນະ ເປັນໄປໄດ້ໄດ໋ ພີ່ນ້ອງເອີຍ ບໍ່ໄດ້ເນາະ ບາງທີມັນກຳລັງຊິເຂົ້າ ພ້ອມຈະເຂົ້າຢູ່ເດ້ ແມ່ນ ເອີ ດີດອກ ໃຫ້ຊົມເຊີຍ ແມ່ນ ນີ້ກໍເຮົາກໍເວົ້າປຶກສາກັນກັບນາຍຊ່າງເພິ່ນເລ່ນໆ ພີ່ນ້ອງເອີຍ ເພິ່ນໃຫ້ກໍດີ ຍອມເອີ ເອົາ ເພິ່ນບໍ່ໃຫ້ກໍບໍ່ເປັນຫຍັງ ແຕ່ເຮົາປຶກສາກັນ ເອົາ ບໍ່ໃຫ້ກໍບໍ່ເອົາ ກະຫຼັງຈາກທີ່ເພິ່ນຂີດແລ້ວເນາະພີ່ນ້ອງ ຕອນນີ້ເພິ່ນກະກຳລັງຈະກົບໃຫ້ມັນເຂົ້າຕາມຫຼ່ຽມຕາມລາຍມັນຫັ້ນແຫຼະ ເພາະວ່າຖ້າວ່າເຮົາບໍ່ກົບແລ້ວມັນກະເຂົ້າຍາກຫັ້ນແຫຼະ ເວົ້າບ່ອນມາສຸດເລີຍເນາະ. ກະຄືໃນມືເພິ່ນນະ ເພິ່ນຈະເອີ້ນວ່າກົບເນາະ ກະບໍ່ຮູ້ວ່າຝັ່ງໄທເອີ້ນຄືກັນບໍ່ ບາງສິ່ງບາງຢ່າງກະເອີ້ນແຕກຕ່າງກັນໄດ໋. ເອົາ ດຽວເບິ່ງພາບເພິ່ນກົບໄປນຳກັນ. ຄືມື້ນີ້ເພິ່ນຈະໃສ່ດ້ານນັ້ນກັບດ້ານນັ້ນເນາະ ກະບໍ່ຮູ້ວ່າຊິທັນບໍ່ເນາະ ເພາະວ່າມັນມີແປດໃບຫັ້ນນະພີ່ນ້ອງເອີຍ. ກູບໍ່ຢາກເຂົ້າເອີຍ ເທ່ ໄປເນາະ ມັນເປັນຈັ່ງໃດນະ? ມັນບໍ່ເຂົ້າ. ອໍ ໄດ້ຢູ່ຕິ ມັນໜ້ອຍດຽວໜຶ່ງ. ຄືວ່າເບິ່ງເພິ່ນເຂົ້າບານປະຕູບ້ານໜຸ່ມໂອເດີພີ່ນ້ອງ. ເອົ້າ ອັນນີ້ຈະເປັນດ້ານຂ້າງນອກພີ່ນ້ອງເອີຍ ຄືວ່າຮຽບຮ້ອຍແລ້ວ ງາມແລ້ວ. ໂອເຄເລີຍ ໃຫ້ເຫັນທຸກມຸມຫັ້ນນະພີ່ນ້ອງເອີຍ. ຖືກຈັງຫວະຍ່າງອອກມາໄດ້ ບ່ອນເພິ່ນຈະເຮັດບັນໄດ ກໍເລີຍໃຫ້ເບິ່ງດ້ານຂ້າງນອກໄດ້ກັບໆເລີຍ. ຄັກຫຼາຍ ຄັກຫຼາຍ ງາມຫຼາຍ. ຂອງບໍ່ໃສ່ມືຈັບມັນນະ ມັນຈັ່ງຈັບງ່າຍ ຫຼືວ່າເພິ່ນຍັງບໍ່ໄດ້ຊື້ມາໃຫ້ບໍ່? ຖືວ່າໄດ້ແລ້ວໃບໜຶ່ງເນາະ ໃບທີສອງບາດນີ້ ໃບທີສອງ. ຕົກໃຈໝົດເລີຍ. ຄືດຽວຢຽບເຫຼັກຕະປູຈົນໂຄດ. ຢຽບເຫຼັກຕະປູໂຄດນີ້ບໍ່ແມ່ນເຮັດນຳບໍ່ໄດ້. ລົງໄປໄວ້ເລີຍ ລົງເລີຍ ເມືອເລີຍ. ບໍ່ມາໃກ້ອີກໄດ໋. ບໍ່ມາອີກແລ້ວເນາະ. ໄປຢຽບເຫຼັກຕະປູໂຄດ ມາຄູ່ມືເດີບາດນີ້ ມັນມາພີ້ແລ້ວ ມັນມາເຝົ້າຢູ່ເຮືອນພຸ້ນເດີບາດນີ້. ຢ້ານແຕ່ຢຽບໂຊລາມັນຢາກຊອດຫຼັງຕີນນັ້ນນະຫຼາຍກວ່າ. ຢ້ານບໍ່ໄດ້ຍ່າງລົງແຕ່ເຮືອນນີ້ ຫ້ວຍ ເກືອບໆເດືອນພຸ້ນໄດ໋. ໂອ້ ລາງຄົນນັ້ນໄດ້ພະຍາດເຂົ້າໄດ້ ເນາະ. ບໍ່ເປື່ອຍໄດ້. ອັນຕະລາຍໄດ໋ ຢຽບຕະປູນີ້ ມັນເປັນ ເສັ້ນເອັນໄປໄດ້ ເຊຕານອດ. ດຽວຈັກໜ່ອຍຫຼັງຈາກທີ່ຈົບຄລິບນີ້ ດຽວຊິລົງໄປຫາເພິ່ນກ່ອນຫັ້ນນະ. ບາງທີສຳພາດ ມີຜູ້ຫຼັກຜູ້ໃຫຍ່ຊ່ວຍເພິ່ນ ຢ່າງໜ້ອຍກໍບໍ່ຫຼາຍກໍເລັກໆນ້ອຍໆ ກໍຍັງໂອເຄນະ. ບໍ່ມີທາງອອກເດ້ເຮືອນມັນນະ. ອໍ ບໍ່ມີເລີຍ. ບໍ່ມີທາງອອກເລີຍ ປິດຕາຍ. ອໍ ເຮືອນເພິ່ນຢູ່ໃຈກາງ ພຸ້ນຢູ່ຊ່ວງ ຄອກ ຄອກນອກນີ້. ຄອກແຕ່ມັນທາງຕັນໝົດ. ທາງນັ້ນເຂົາກໍຊື້ ທາງນີ້ເຂົາກໍຊື້ ແລ້ວທີນີ້ອອກບໍ່ໄດ້ ອອກບໍ່ໄດ້ແລ້ວ. ເພາະເພິ່ນຕາຍເປັນຄົນລູກຄົນແດງ ໄປບໍ່ໄດ້ແລ້ວ. ໄປບໍ່ໄດ້. ບໍ່ທາງໄປນີ້. ແລະທາງອຳນາດການປົກຄອງບ້ານເພິ່ນບໍ່ໄດ້ວ່າຈັ່ງໃດບໍ່ຊະ? ບໍ່ຈັກແນວແຫຼະ ເຂົາຂາຍດິນນີ້ ຊື້ດິນກໍບໍ່ໄດ້ຈົ່ງທາງ. ອໍ ເຈົ້າຂອງດິນກໍຂາຍ ເຂົາບໍ່ໄດ້ຈົ່ງທາງ. ສະແດງວ່າເຮົາຕ້ອງຊື້ທາງເນາະ ບັດນີ້ເນາະ. ຊື້ກໍບໍ່ໄດ້ ຊື້ກໍບໍ່ໄດ້ ຊື້ກໍເພິ່ນບໍ່ຂາຍ. ເວົ້າງ່າຍໆກໍເພິ່ນຈັກບີບໃຫ້ເຮົາອອກໄປໄດ້ນີ້ເນາະ. ບີບກໍເພິ່ນຊິບໍ່ມີຜູ້ຊື້ນຳດິນ. ມັນເປັນດິນຕາຍເນາະ. ເປັນດິນຕາຍ ນອກຈາກຜູ້ທີ່ຊື້ ຜູ້ ເຈົ້າຂອງດິນອັນທີ່ເພິ່ນຊື້ຫັ້ນແຫຼະ ເພິ່ນຊື້ຕໍ່ລະໄດ້. ຖ້າວ່າຄົນອື່ນໄປຊື້ຕໍ່ກໍບໍ່ມີທາງອອກ ເຂົາກໍບໍ່ເອົາຄືເກົ່າ. ເຖິງຊິຖືກສ່ຳໃດເຂົາກໍບໍ່ເອົາໄດ໋. ມັນເປັນດິນຕາຍ ດິນບໍ່ມີທາງອອກ. ມັນຊິເຮັດໄດ້ 5,000 ມັນຊິໄປໃສໄດ້ ຊື້ກໍມັນໄປບໍ່ໄດ້ ເຮັດຫຍັງກໍບໍ່ໄດ້ເນາະ. ນອກຈາກຍ່າງອອກ. ຍ່າງໄດ້ຢູ່ ຍ່າງກໍບໍ່ຢາກປານໃດ. ຂີ່ລົດຈັກນີ້ກໍຍັງຍາກເນາະ. ລົດລາງນີ້ໄປໄກບໍ່ໄດ້ເລີຍ. ແມ່ນໆ ດຽວຊິລົງໄປຫາເພິ່ນ. ບາງທີເພິ່ນຂໍສຳພາດ ຂໍຄວາມຊ່ວຍເຫຼືອນະ. ກໍຕອນນີ້ກໍສຸດແລ້ວແຕ່ບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຊິມອງເຫັນບໍ່ຫັ້ນນະ. ກະສຸດແລ້ວແຕ່ ເຮົາກະແຄ່ມີໜ້າທີ່ອັບເດດ ຫຼືວ່າຖ່າຍທຳໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ເນາະ. ແມ່ນໆ ຄືເຮົາວ່າໃຫ້ເພິ່ນກໍບໍ່ໄດ້ດອກເນາະ ເຂົາເຈົ້າວ່າ ຄົນທີ່ເພິ່ນຢາກຊ່ວຍຫັ້ນນະ ເຖິງເຮົາຊິຫາເວົ້າຈຸດເດັ່ນໆ ມັນກະຂຶ້ນກັບເຈົ້າຂອງຕົວເພິ່ນເອງ. ແມ່ນ ມັນຂຶ້ນກັບເຈົ້າຂອງຕົວເພິ່ນເອງ. ກິລິຍາມາລະຍາດການພູດຈາ ການເວົ້າການວ່າ ການເວົ້າການວ່າ ຊິເຂົ້າຫູເພິ່ນບໍ່ຫັ້ນນະ. ເທື່ອເປັນບ້ານນອກເນາະ ມັນເວົ້າການເວົ້າ ແມ່ນ ບໍ່ຢາກປານໃດ. ການເວົ້າການຈານີ້ກໍເປັນສິ່ງທີ່ສຳຄັນຫຼາຍ. ໂອ້ ເວົ້າຄົນຊັງຄົນກໍຊັງ ເວົ້າຄົນຮັກຄົນກໍຮັກເດ້. ລີ້ນບໍ່ມີກະດູກ ເວົ້າແນວໃດມັນຊິຖືກມັນກໍຖືກໄປ ເວົ້າແນວໃດມັນຜິດມັນກໍຜິດໄປເນາະ. ຄຳດຽວຜິດເບິດທີ. ຄືກົບຫັ້ນແຫຼະເນາະພີ່ນ້ອງ ປະເພດກົບອຶ່ງລະປຸ້ນ ຮ້ອງບັກໄກໆ ຄົນກໍນຳໄປຮອດ. ກົບຕາຍຍ້ອນປາກ ຄັນຄາກຕາຍຍ້ອນສຽງ ເພິ່ນວ່າຫັ້ນນະ. ເຂົາໂຄ້ງໄປເອົາໂລດເນາະ. ເຂົາຮ້ອງອົບໆ ພັດຄົນກໍມາດໄປໃສ່ເລີຍ. ມັນຊິທັນໄຄ. ເບິ່ງເພິ່ນເຂົ້າບານປະຕູພີ່ນ້ອງເອີຍ ໜ້າຕ່າງ ໜ້າຕ່າງ ເວົ້າຜິດ ບານປະຕູນີ້ໂຕທາງເຂົ້າພີ້. ບານປະຕູຄືກັນ ແຕ່ວ່າໃຊ້ສັບຄົນລະສັບ ໂຕນັ້ນຈະເອີ້ນໜ້າຕ່າງ ໂຕນີ້ເອີ້ນບານປະຕູ. ນອກຈາກຂາຍດິນຕອນນັ້ນແລ້ວມາຊື້ຢູ່ພີ້ ເງິນບໍ່ພໍແລ້ວຕື່ມໄປເອົາ. ຂາຍໝົດ. ແຕ່ວ່າເຮືອນເພິ່ນກໍຫຼັງໃຫຍ່ບໍ່? ບໍ່ໜາ. ສ່ຳເຮືອນຊາວເທືອງນີ້ບໍ່? ໂອ້ ສ່ຳນີ້ ເຮືອນເທືອງກໍຄືວ່າ ນີ້ແຫຼະ ຊິຄັກກວ່າໜຶ່ງດອກ. ໂອ້ ແນວ ແຕ່ວ່າຄົນໃນຄອບຄົວເພິ່ນກໍຫຼາຍບໍ່? ໃນ ຄອບຄົວນີ້ກໍຫຼາຍ ແຕ່ວ່າ ສາມສີ່ຄົນນີ້ນະ. ເຂົາບໍ່ໄດ້ຫຼາຍນະ ເຂົາຍັງນ້ອຍໆນະ. ລູກເພິ່ນຍັງນ້ອຍຢູ່ ລູກກໍບາງປີນະ ຫາລູກເລີຍ. ຜູ້ເຖົ້າໄດ້ລູກ ໂອ້ ເຫັນຊະ ເຖົ້າ ເຖົ້າໄດ້ລູກເນາະ. ວິນລາວກຳລາວເນາະ. າ ຖືວ່າອັບເດດຊ່າງເພິ່ນແລ້ວ ກໍຊິລົງໄປບ້ານນ້ອງແຕເນາະ. ດຽວໄປເສີບໆເບິ່ງກ່ອນ ເພິ່ນມາຂໍຄວາມຊ່ວຍເຫຼືອເລື່ອງຫຍັງນໍ ທີ່ໄປທີ່ມາເປັນຈັ່ງໃດ ຈຶ່ງວ່າມາຂໍຄວາມຊ່ວຍເຫຼືອ ເພາະວ່າຈຸດຫຼັກເນາະ ພີ່ນ້ອງເນາະ ກ່ອນຄົນເຮົາຊິມາຂໍຄວາມຊ່ວຍເຫຼືອ ກໍຕ້ອງມີຕົ້ນປາຍສາເຫດ ຂໍຄວາມຊ່ວຍເຫຼືອແບບໃດ ຂໍຄວາມຊ່ວຍເຫຼືອຈັ່ງໃດ ນັ້ນແຫຼະ ມັນກໍມີຫຼາຍຢ່າງ. ຂໍຄວາມຊ່ວຍເຫຼືອໃຫ້ໄປໃຊ້ໜີ້ໃຫ້ ມັນກໍ ຫ້ວຍ ບໍ່ແມ່ນໃດເນາະ. ມັນມີຫຼາຍຢ່າງຫຼາຍປະການ ພີ່ນ້ອງເອີຍນະ. ຕອນນີ້ກະທັງເຮຍກັບເຈ້ເພິ່ນກໍມາເລີຍ ເຮຍກັບເຈ້ເພິ່ນກຳລັງມາ ພີ່ນ້ອງເອີຍ. ເອົາ ສະບາຍດີ ເຮຍກັບເຈ້ໄດ໋ ບໍ່ແອນເອີ້ນເພິ່ນເຮຍກັບເຈ້ໄດ໋ ພີ່ນ້ອງເອີຍ. ເອົາ ປະມານນີ້ແຫຼະ ພີ່ນ້ອງເອີຍ ສຳລັບຄລິບນີ້ ດຽວອັນໄປບ້ານນ້ອງແຕກ່ອນ ຖ້າວ່າມັນບໍ່ຄ່ຳກໍຊິມາເບິ່ງເພິ່ນອັບເດດໃຫ້ FC ເບິ່ງວ່າ ຫຼັງຈາກທີ່ເພິ່ນເຂົ້າບານປະຕູແລ້ວ ອອກມາງາມສ່ຳໃດ ຫັ້ນແຫຼະເນາະ. ເອົາ ປະມານນີ້ເດີ ຂໍຕົວຈົບຄລິບ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.